ບັດນີ້ເຮົາມາແກ້ຂໍ້ທີສາມຕໍ່ເນາະ. ຂໍ້ທີສາມ ຈົ່ງຄິດໄລ່ຫາຈຸດກ້ຳແຂງຂອງທາດລະລາຍຕໍ່ໄປນີ້ເນາະ. ຄວາມໝາຍວ່າເຂົາໃຫ້ຊອກຫາສາມຂໍ້ນີ້ເນາະ, ໃຫ້ຊອກຫາຈຸດກ້ຳແຂງ ແລ້ວກໍຄື Tf ແມ່ນບໍ່ເນາະ. ສະນັ້ນເຮົາແກ້ທີລະຂໍ້ເນາະ. ແກ້ຂໍ້ ກ ກ່ອນ ຂໍ້ ກ ເນາະ. ຂໍ້ ກ ນີ້ເຂົາເຈົ້າໃຫ້ຊອກ ໃຫ້ຊອກຫາຈຸດກ້ຳແຂງເນາະ ກໍຄື Tf ເນາະ ເທົ່າໃດເນາະ. ເຊິ່ງວ່າເຮົາຮູ້ຫຍັງແດ່ ເຂົາໃຫ້ມານີ້ ທາດລະລາຍກາບອນເຕຕາໂຄລໍລົວ 3.00 ກຣາມ ຫຼືວ່າ 3 ກຣາມເນາະ. ສະແດງວ່າຢູ່ນີ້ເຂົາໃຫ້ເນາະ ມວນສານມານີ້ສາມໂຕ ຈື່ບໍ່? ສອງໂຕເນາະ ກໍຄືກາບອນເຕຕາໂຄລໍລົວໃນແບ່ງເສັ້ນ ສະແດງວ່າເຂົາໃຫ້ມານີ້ຄ່າເປັນກຣາມນີ້ມີສອງຄ່າ. ສະນັ້ນມັນຈຶ່ງເປັນມວນສານເນາະ ເປັນ M1 ກັບ M2 ເນາະ. ສະແດງວ່າເຮົາຮູ້ນີ້ມີ M1 ມາກເກີກໍບໍ່ຢາກອອກ M1 ເທົ່າກັບ 3 ກຣາມ ແມ່ນບໍ່? ແມ່ນອີກ M2 ເທົ່າກັບ 190 ກຣາມ ແລ້ວກະ Kf ເທົ່າກັບ 5.12 ແຕ່ເຂົາໃຫ້ ເຂົາຊອກຫາ Tf ເນາະ. ຊອກ Tf ເທົ່າໃດ? ສູດຊອກຫາ Tf ຂອງທາດລະລາຍເນາະ Tf ຂອງທາດລະລາຍ ຈື່ບໍ່ ແມ່ນຫຍັງ? ເດນຕາ Tf ເທົ່າກັບ Tf ຂອງທາດພາລະລາຍບໍ່ ລົບໃຫ້ Tf ຂອງທາດລະລາຍ. ອັນນີ້ແມ່ນສູດຂອງມັນເນາະ. ແຕ່ວ່າຢູ່ໃນນີ້ ເຮົາຍັງບໍ່ຮູ້ເດນຕາ Tf ເທື່ອເນາະ. ສະນັ້ນເຮົາຕ້ອງໄປຊອກຫາຄ່າຂອງເດນຕາ Tf ນີ້ວ່າມັນມີເທົ່າໃດເນາະ. ຕົວນີ້ເຮັດເປັນສົມຜົນໜຶ່ງໄວ້ ແລ້ວຈຶ່ງມາແທນໃສ່ເນາະ. ຊອກເດນຕາ Tf ເທົ່າໃດ ໂດຍໃຊ້ສູດ ຈື່ບໍ່? ສູດມັນມີ M1 M2 ມີ K ສະແດງວ່າສູດຕົວນັ້ນຕ້ອງແມ່ນເດນຕາ Tf ເທົ່າກັບ Kf ຄູນໃຫ້ M1 ຄູນ 1000 ຈື່ບໍ່? ຫານໃຫ້ M2 ຄູນມວນສານຂອງທາດຖືກລະລາຍ. ມວນສານຂອງທາດຖືກລະລາຍຢູ່ໃນນີ້ແມ່ນກາບອນເຕຕາໂຄລໍລົວເນາະ. ເຊິ່ງວ່າ M ນີ້ ມວນສານຂອງທາດຖືກລະລາຍ M ນີ້ນະ M ໃຫຍ່ນີ້ນະ ກາບອນເຕຕາໂຄລໍລົວເນາະ. ກາບອນມີມວນສານແມ່ນ 12 ບວກໃຫ້ໂຄລໍ 35.5 ຄູນ 4 35.5 ຄູນ 4 ເນາະ. ສະນັ້ນມວນສານຂອງກາບອນເຕຕາໂຄລໍລົວຈຶ່ງເທົ່າກັບ 154 ກຣາມ. ບັດນີ້ເຮົາມາໄລ່ຕໍ່ເນາະ. ເຮົາຮູ້ມວນສານຂອງກາບອນເຕຕາໂຄລໍລົວແລ້ວ ມາໄລ່ຕົວນີ້ຕໍ່. ນັ້ນເດນຕາ Tf ເນາະ ຈຶ່ງເທົ່າກັບ ແທນຄ່າໃສ່ເລີຍເນາະ Kf ແມ່ນ 5.12 ຄູນໃຫ້ M1 ແມ່ນ 3 ຄູນ 1000 ຫານໃຫ້ M2 ແມ່ນ 190 ຄູນໃຫ້ M 154 ເນາະ. ໄລ່ອອກມາເລີຍເນາະ. ເອົາ 5.12 ຄູນ 3 ຄູນ 1000 ແລ້ວຈຶ່ງມາຫານໃຫ້ 190 ຄູນໃຫ້ 154 ເນາະ. ເຮົາຈະໄດ້ຜົນອອກຢູ່ 0.5249 ເນາະ. 0.5249 ເນາະ. ເຮົາຈະໄດ້ຜົນອອກຂອງຕົວນີ້ເປັນຕົວນີ້. ບັດນີ້ເຮົາໄດ້ Tf ແລ້ວ ເດນຕາ Tf ແລ້ວເນາະ. ເຮົາມາແທນໃສ່ສົມຜົນທີໜຶ່ງ ນີ້ສົມຜົນທີໜຶ່ງເນາະ. ແທນໃສ່ສົມຜົນທີໜຶ່ງເນາະ ມັນຈະໄດ້ເດນຕາ Tf ເທົ່າກັບ Tf ຂອງທາດພາລະລາຍ ລົບໃຫ້ TF ຂອງທາດລະລາຍເນາະ ມັນຈະໄດ້ ຖອນເອົາ TF ຂອງທາດລະລາຍເນາະ ມັນຈະໄດ້ TF ຂອງທາດພາລະລາຍ ມັນຈະໄດ້ TF ຂອງທາດພາລະລາຍ ລົບໃຫ້ TF ຂອງທາດ ເດນຕາ TF ເນາະ ເດນຕາ TF ເຮົາກໍແທນໃສ່ເລີຍເນາະ ຈະໄດ້ເທົ່າໃດ TF ຂອງທາດພາລະລາຍຢູ່ໃນນີ້ ທາດພາລະລາຍຢູ່ໃນຂໍ້ ກ ແລ້ວນະ ເຫັນບໍ່? ເຂົາເຈົ້າວ່າ ກາກບອນເຕຕາກົນລະລ້ວນໄດ້ແບ່ງເສັ້ນ ສະແດງວ່າທາດພາລະລາຍຢູ່ໃນນີ້ແມ່ນແບ່ງເສັ້ນເນາະ ເຊິ່ງວ່າແບ່ງເສັ້ນມີຈຸດກ້າມແຂງເນາະ ຈຸດກ້າມແຂງຢູ່ 5.5 ເນາະ 5.5 ເຮົາຊິຮູ້ໄດ້ຈັ່ງໃດຈຸດກ້າມແຂງໂຕໃດເປັນເທົ່າໃດ? ແມ່ນມັນມີຢູ່ໃນປຶ້ມແບບຮຽນເນາະພວກຫຼານ ມີໃນປຶ້ມບົດຮຽນເນາະ ໜ້າທີ 43 ເນາະ ມັນຈະມີຕາຕະລາງບອກວ່າໂຕໃດຈຸດກ້າມແຂງເທົ່າໃດ ຈຸດກົດເທົ່າໃດເນາະ ເຊິ່ງວ່າຢູ່ໃນນີ້ແມ່ນແບ່ງເສັ້ນເນາະ 5.5 ລົບໃຫ້ເດນຕາ TF ຖ້າໄລ່ອອກແມ່ນ 0.5249 ເນາະ ສະນັ້ນ ຂໍອະນຸຍາດລຶບເນາະ ສະນັ້ນ ເດນຕາ TF ຂອງທາດລະລາຍ ຈຶ່ງເທົ່າກັບ 5.5 ລົບໃຫ້ 0.5249 ເນາະ ອອກຢູ່ 4.9751 4.975 ຮັລໂຫຼຄັບ 1 ອົງສາ ສົ່ງມາທີ່ຢູ່ເດີມເດ້ ມື້ນີ້ມາແກ້ຂໍ້ ຂ ຕໍ່ເນາະ ມາແກ້ຂໍ້ ຂ ຕໍ່ ຂ ໄຂ່ ຂ ໄຂ່ຄືເກົ່າເນາະ ຊອກຫາ TF ຂອງທາດລະລາຍເນາະ ເຊິ່ງວ່າຢູ່ໃນນີ້ເຂົາໃຫ້ມາແມ່ນຫຍັງ ເມຕາໂນນເຂັ້ມຂຸ້ນ 1.5 ເນາະ ສະແດງວ່າເຂົາໃຫ້ຄວາມເຂັ້ມຂຸ້ນມາເນາະ ຮູ້ວ່າ C ເທົ່າ C ເຊິ່ງຄວາມເຂັ້ມຂຸ້ນເປັນ M ເນາະ ຫຼົງ ຢ່າວ່າແຕ່ນັ້ນເນາະ ຄວາມເຂັ້ມຂຸ້ນເນາະ ຢູ່ໃນບົດນີ້ແມ່ນ M ຫຼົງເນາະ M ເທົ່າກັບ 1.5 ແລ້ວບາດນີ້ເຂົາເຈົ້າໃຫ້ມາ KF ເນາະ KF ຢູ່ໃນນີ້ແມ່ນ 1.86 ເນາະ ເຮົາຮູ້ເທົ່ານີ້ ແລ້ວເຂົາໃຫ້ຊອກຫາ TF ຂອງທາດລະລາຍ ຊອກ TF ຂອງທາດລະລາຍເທົ່າໃດ ສູດເນາະ ຄືເກົ່າເນາະ ເດນຕາ TF ເທົ່າກັບ TF ຂອງທາດພາລະລາຍເນາະ ລົບໃຫ້ TF ຂອງທາດລະລາຍ ເຊິ່ງວ່າໂຕນີ້ເຮົາຍັງບໍ່ຮູ້ເນາະ ໄປຊອກຫາເດນຕາ TF ຄືກັນເນາະ ເຮັດໃຫ້ເປັນສົມຜົນໜຶ່ງຄືເກົ່າ ອັນນີ້ຊອກເດນຕາ TF ເທົ່າໃດ ໃຊ້ສູດ ເຂົາໃຫ້ສອງໂຕນີ້ມາເນາະ ເຮົາກໍໜ້າຈະຮູ້ແລ້ວວ່າໃຊ້ສູດໂຕໃດ ໃຊ້ສູດໂຕທີໜຶ່ງເນາະ ເດນຕາ TF ເທົ່າກັບ KF ເນາະ ບໍ່ແມ່ນ KB ເດີ KF ຄູນ M ເນາະ ແທນໃສ່ເລີຍ KF ແມ່ນ 1.86 M ແມ່ນ 1.5 ສະນັ້ນເດນຕາ TF ຈຶ່ງອອກຢູ່ 2.79 ເນາະ 2.79 ເຮົາໄດ້ TF ແລ້ວ ເຮົາກໍມາແທນ TF ເດນຕາ TF ໃສ່ສົມຜົນທີໜຶ່ງເນາະ ແທນໃສ່ສົມຜົນທີໜຶ່ງ ເຮົາຈະໄດ້ເດນຕາ TF ເທົ່າກັບ TF ຂອງທາດພາລະລາຍ ລົບ TF ຂອງທາດລະລາຍເນາະ ຖອນເອົາ TF ຂອງທາດລະລາຍ ຈຶ່ງເທົ່າກັບ TF ຂອງທາດພາລະລາຍ ລົບເດນຕາ TF ເນາະ ຈະເທົ່າກັບ TF ຂອງທາດພາລະລາຍຢູ່ໃນຂໍ້ນີ້ TF ຂອງທາດພາລະລາຍຢູ່ໃນຂໍ້ນີ້ແມ່ນ ແມ່ນຂອງນ້ຳເນາະ ເພາະວ່າຢູ່ນີ້ມັນວ່າທາດລະລາຍເມຕາໂນນເຂັ້ມຂຸ້ນ 1.5 ສະແດງວ່າຢູ່ໃນນີ້ເນາະ ທາດພາລະລາຍຢູ່ໃນນີ້ເນາະ ແມ່ນຂອງນ້ຳເນາະ ສະແດງວ່າຈຸດກ້ຳແຂງຂອງນ້ຳແມ່ນສູນເນາະ ລົບໃຫ້ເດນຕາ TF ເທົ່າໃດມາເມື່ອກີ້ນີ້ແມ່ນ 2.79 ເນາະ ສະແດງວ່າ TF ຂອງທາດລະລາຍໂຕນີ້ນະ ເນາະ ຈຶ່ງເທົ່າກັບລົບ 2.79 ອົງສາເນາະ. ອັນນີ້ແມ່ນຂໍ້ ຂ ໄຂ່. ບັດນີ້ເຮົາມາແກ້ຂໍ້ ຄ ຄວາຍຕໍ່ເນາະ ຂໍ້ ຄ ຄວາຍ ຂໍ້ ຄ ຄວາຍເນາະ ເຂົາເຈົ້າກໍໃຫ້ຊອກຄືເກົ່າເນາະ ຊອກຫາ TF ເນາະ ຂອງທາດລະລາຍຄືກັນ ເທົ່າໃດ? ຂໍ້ ຄ ຄວາຍເຂົາໃຫ້ມາແມ່ນອາຊິດອາເຊຕິກເນາະ CH3COOH ແມ່ນສູດຂອງອາຊິດອາເຊຕິກເນາະ 0.02 ໂມນ ສະແດງວ່າເຂົາໃຫ້ເປັນຈຳນວນໂມນມາແມ່ນບໍ່? ໃນນ້ຳ 200 ກຣາມ ແລ້ວໃຫ້ KF ມາເທົ່າກັບ 1.8 ຢູ່ໃນນີ້ເນາະ ສັງເກດເບິ່ງ ທຳມະດາເຂົາຊິໃຫ້ໂຕນີ້ເປັນ M1 ແລະໂຕນີ້ເປັນ M2 ເນາະ ມັນຄ້າຍໆຄືຂໍ້ ກ ເຫັນບໍ່? ໃຫ້ໂຕນີ້ມາກັບໂຕນີ້ເນາະ ແຕ່ວ່າໂຕນີ້ເປັນໃນນ້ຳ ແຕ່ວ່າໂຕນີ້ເປັນແບງແຊມ. ສະນັ້ນເຂົາໃຫ້ເປັນຈຳນວນໂມນມາ ເຮົາຈະຕ້ອງປ່ຽນຈຳນວນໂມນໃຫ້ເປັນກຣາມກ່ອນ ໃຫ້ເປັນມວນສານເນາະ ກໍຄືຢູ່ໃນນີ້ ຢູ່ໃນນີ້ເຂົາໃຫ້ຈຳນວນໂມນມາເນາະ ເຮົາກໍ N ເທົ່າກັບ 0.02 ໂມນເນາະ ເຮົາກໍມາປ່ຽນເປັນ ເອົາຊີ້ຊະ M ເນາະ ເທົ່າ M1 ເທົ່າກັບ 0.02 ໂມນເນາະ M2 ເທົ່າກັບ 200 ກຣາມ KF ເທົ່າກັບ 1.8. ບັດນີ້ເຮົາມາປ່ຽນຈາກໂມນນີ້ເປັນກຣາມກ່ອນ ຈຶ່ງບໍ່ໃຊ້ສູດນະ ໄປຫາຄູນຫົກເນາະ ໂຕນີ້ນະ ໃຊ້ສູດທີ່ໄດ້ຈຳນວນໂມນນີ້ນະ N ເທົ່າກັບ M ນ້ອຍສ່ວນໃຫ້ M ໃຫຍ່ ແມ່ນບໍ່? ຊອກຫາ M ນ້ອຍກໍເທົ່າກັບຈຳນວນໂມນຄູນໃຫ້ມວນສານໂມເລກຸນເນາະ. ບັດນີ້ N ນີ້ຈຳນວນໂມນກໍແມ່ນໂຕນີ້ແຫຼະ 0.02 ຄູນໃຫ້ M ໃຫຍ່ແມ່ນມວນສານໂມເລກຸນຂອງອາຊິດອາເຊຕິກເນາະ ເອົາມວນສານເບິດນີ້ແຫຼະມາບວກກັນໄດ້ຢູ່ 60 ເນາະ 60. ບັດນີ້ 0.02 ຄູນໃຫ້ 60 ມັນຈະອອກຢູ່ ມັນຈະອອກຢູ່ 1.2 ເນາະ 1.2 ກຣາມ. ເຮົາໄດ້ເນາະ M1 ເທົ່າກັບ 1.2 ກຣາມແມ່ນບໍ່? ຂໍອະນຸຍາດລຶບເນາະ ອັນນີ້ມັນວິທີໄລ່ເນາະ ອອກຢູ່ 1.2 ກຣາມ ຕື່ມໃສ່ເນາະ ອອກຢູ່ 1.2 ກຣາມເນາະ M1. ບັດນີ້ເຮົາກໍມາຄິດໄລ່ເຂົ້າບົດຮຽນເຮົາຕໍ່ເນາະ ຊອກຫາ TF ຂອງທາດລະລາຍເທົ່າໃດເນາະ ວາງສູດໄວ້ຄືເກົ່າ ວາງສົມຜົນໄວ້ເນາະ ເປັນ T ເດນຕາ TF ເນາະ ເທົ່າກັບ TF ຂອງທາດພາລະລາຍ ລົບໃຫ້ TF ຂອງທາດລະລາຍ ອັນເປັນສົມຜົນທີໜຶ່ງເນາະ. ບັດນີ້ເຮົາກໍມາຄິດໄລ່ຫາຄ່າຂອງເດນຕາ TF ເນາະ ເພາະວ່າ TF ເຮົາບໍ່ຮູ້ເດ້ວ່າແມ່ນເທົ່າໃດເນາະ. ຊອກເດນຕາ TF ເທົ່າໃດເນາະ ໂດຍໃຊ້ສູດ ໃນນີ້ມັນມີ M1 M2 ສະແດງວ່າເຮົາໃຊ້ສູດ ເດນຕາ TF ເທົ່າກັບ KF ຄູນ M1 ຄູນ 1000 ສ່ວນໃຫ້ M2 ຄູນໃຫ້ M ໃຫຍ່ເນາະ. M ໃຫຍ່ຢູ່ໃນນີ້ກໍມວນສານຂອງທາດຖືກລະລາຍເລີຍເນາະ ກໍແມ່ນມວນສານຂອງອາຊິດອາເຊຕິກ ເຊິ່ງວ່າໂຕນີ້ M ນີ້ນະ ມັນເທົ່າກັບເທົ່າໃດນະ? ເທົ່າກັບ 60 ເນາະ M ນີ້ນະ ເທົ່າກັບ 60 ເນາະ ແມ່ນມວນສານໂມເລກຸນຂອງອາຊິດອາເຊຕິກເດ້ເນາະ. ບັດນີ້ເຮົາກໍມາແທນໃສ່ສູດເລີຍເນາະ ສະແດງວ່າເດນຕາ TF ກໍເທົ່າກັບ KF ແມ່ນ 1.8 ຄູນໃຫ້ M1 ແມ່ນ 1.2 ຄູນໃຫ້ 1000 ເນາະ ຫານໃຫ້ M2 ກໍແມ່ນ 200 ຄູນໃຫ້ M ໃຫຍ່ແມ່ນ 60. ະແດງວ່າເດນຕາ TF ເນາະ ອອກຢູ່ 0.18 0.18 ອົງສາ. ເຮົາໄດ້ແລ້ວ ເຮົາກໍມາແທນໃສ່ສົມຜົນທີໜຶ່ງເນາະ ແທນໃສ່ສົມຜົນທີໜຶ່ງ ມັນຈະໄດ້ຫຍັງ? ເດນຕາ TF ເທົ່າກັບ TF ຂອງທາດພາລະລາຍເນາະ ລົບ TF ຂອງທາດລະລາຍ. ສະນັ້ນ TF ຂອງທາດລະລາຍ TF ຂອງທາດພາລະລາຍ ລົບເດນຕາ TF ເນາະ. ສະນັ້ນ TF ຂອງທາດພາລະລາຍຢູ່ໃນນີ້ກໍແມ່ນນ້ຳເນາະ ແມ່ນນ້ຳ ສະແດງວ່າທາດພາລະລາຍຢູ່ນີ້ກໍແມ່ນສູນເນາະ ລົບໃຫ້ເດນຕາ TF ເທົ່າໃດອອກ 0.18 ເນາະ ສະແດງວ່າ TF ຂອງທາດລະລາຍຕົວນີ້ກໍຕ້ອງແມ່ນລົບ 0.18 ອົງສາເນາະ. ອັນນີ້ແມ່ນຄຳຕອບທີ່ສຸດທ້າຍເນາະ ອອກຢູ່ລົບ 0.18 ອົງສາ.